ຈານເຮັດຫຍັງຢູ່? ຖືວ່າກຳລັງສຶກສາກ່ຽວກັບຄວາມຮູ້ໃນການເທຣດ ຫຼືວ່າການລົງທຶນທາງດ້ານຄຣິບໂຕເຄີເຣນຊີ. ມີບົດຮຽນຄັກໆ ທີ່ວ່າໃຫ້ທຸກຄົນໄດ້ສຶກສາ. ອັນນີ້ຈະເປັນບົດຮຽນທີ່ຮີບໂຮມ ຫຼືວ່າຄັດຈອນເອົາມາ ເປັນບົດຮຽນເດັດໆ ເລີຍລະ ຈາກ ດີເຄ ນາມໂນໜຶ່ງ. ຈະບໍ່ມີຈຳໜ່າຍເດ້ ບໍ່ມີຈຳໜ່າຍ. ມີຢູ່ແຕ່ຫ້ອງການ IBC Community ເທົ່ານັ້ນ. ຖ້າໃຜຢາກອ່ານກະໄດ້ມາອ່ານຢູ່ຫ້ອງການພີ້ເນາະ. ອາດຈະໃຫ້ທຸກຄົນເບິ່ງ. ອັນນີ້ຈະເປັນຄວາມຮູ້ພື້ນຖານກ່ຽວກັບ Binary Option ໃນການເທຣດສະປອດເນາະ. ຂໍ້ທີໜຶ່ງ. ຫົວຂໍ້ທີສອງ ຈະເປັນການສຶກສາກ່ຽວກັບແທ່ງທຽນ. ຂໍ້ນີ້ນະ ແທ່ງທຽນນີ້ເປັນຈຸດສຳຄັນເລີຍແຫຼະ. ຂໍ້ທີສາມ ຈະເປັນເປີດໂລກອິນດິເຄເຕີ ອ່ານຕະຫຼາດໃຫ້ຂາດ ກ່ຽວກັບການໃຊ້ອິນດິເຄເຕີໃນການເທຣດເລີຍ ເຄື່ອງມືຊ່ວຍໃນການເທຣດຊະເນາະ ສຸດຍອດແຫຼະ. ແລະ ຫົວຂໍ້ທີສີ່ ກໍຈະເປັນການຄຸ້ມຄອງ ຫຼືວ່າກ່ຽວກັບການເງິນ ຫຼືວ່າພື້ນຖານຂອງຊີວິດທີ່ດີ. ອັນນີ້ກໍເປັນແນວຈິດຕະວິທະຍາໃນການຊ່ວຍພັດທະນາຊີວິດຂອງເນາະ. ແລະ ຫົວຂໍ້ທີຫ້າ ປ່ຽນແນວຄວາມຄິດ ປ່ຽນຈາກຄວາມຈົນໃຫ້ປະສົບຜົນສຳເລັດ. ສຸດຍອດຫຼາຍ. ຫົວຂໍ້ທີຫົກ ອັນນີ້ຈະເປັນພະລັງງານຂອງທີມເວີກ ຫຼືວ່າ Affiliate Marketing. ນີ້ກໍເປັນຊ່ອງທາງໜຶ່ງໃນການສ້າງລາຍໄດ້ຂອງທຸກໆໂບຣກເກີເລີຍ ກ່ຽວກັບ Affiliate Marketing. ອັນນີ້ຄືຖືວ່າເປັນຈຸດສຳຄັນເລີຍ. ຫົວຂໍ້ທີເຈັດ ອັນນີ້ກໍສຸດຍອດຫຼາຍ. ປັດຈຸບັນນີ້ຂາດບໍ່ໄດ້ກໍຄືອອນລາຍ. ອັນນີ້ກໍຄືການສ້າງລາຍໄດ້ຈາກໂຊຊຽວ ຫຼືວ່າຈາກອອນລາຍ. ອັນນີ້ຖືວ່າເປັນເຈັດບົດຮຽນເດັດໆເລີຍ. ເປັນບົດຮຽນທີ່ ດີເຄ ນາມໂນໜຶ່ງ ໄດ້ຄັດຈອນ ຫຼືວ່າໄດ້ສອນໃຫ້ທຸກໆຄົນໄດ້ເອົາໄປນຳໃຊ້. ຖືວ່າສຸດຍອດ ເປັນບົດຮຽນທີ່ສຸດຍອດຫຼາຍ. ຖ້າໃຜຢາກອ່ານ ມີຢູ່ແຕ່ຫ້ອງການ IBC ເທົ່ານັ້ນ ຈະບໍ່ມີຈຳໜ່າຍນະທຸກຄົນເນາະ. ຖ້າຢາກອ່ານກໍແວະມາເບິ່ງ ມາສຶກສາເບິ່ງໄດ້ ສາມາດອ່ານໄດ້ ແຕ່ວ່າເອົາກັບບໍ່ໄດ້ ມາອ່ານໄດ້ເດ້. ສຸດຍອດເລີຍ. ຢ່າລືມວ່າບົດຮຽນທີ່ສຳຄັນ ພາຊີວິດໃຫ້ປະສົບຜົນສຳເລັດໄດ້. ສຸດຍອດເລີຍ.